ມື້ນີ້ເປັນມື້ສັນວັນດີເນາະ ຄົບໜ້າຄົບຕາກັນເບິດທຸກໆຄົນ ທັງສອງຂ້າງສອງຝ່າຍແລ້ວເນາະ ມີຫຍັງກະເວົ້າກັນ. ມື້ນີ້ມື້ສັນວັນດີ ລູກຊາຍຢາກໄດ້ເມຍ ກະຊິພາມາຂໍເມຍ. ຄ່າດອງເທົ່າໃດນໍແມ່ດອງ? ເອົາເງິນຈັກ 50 ລ້ານ ໂອ້ ຄຳ 20 ບາດ ແຕ່ງໄດ້ບໍ່ນໍລູກ? ຕາຍ ຄືແພງແທ້! ຄຳ 20 ບາດ ເງິນ 50 ລ້ານ ຫົວໜ້າ ເປັນໃຜຊິມາມັກລູກສາວເຈົ້ານະ? ບໍ່ແຕ່ງກໍບໍ່ຕ້ອງແຕ່ງ ລູກກູລ້ຽງມາບັກດີໆພຸ້ນ. ກໍເຂົ້າໃຈແມ່ ມັນກໍແພງໂພດ ແມ່ ຂ້ອຍກໍບໍ່ມີເງິນນີ້ນະ. ເມືອແມ່ ຊິຢູ່ເຮັດຫຍັງ? ເມືອ. ແຕ່ງກ່ອນ ແຕ່ງກ່ອນ. ແຕ່ງຈັ່ງໃດ? ແມ່ເຮົາມີເງິນຢູ່ບໍ່? ເບິ່ງດູນີ້ແມ່ ເງິນກໍບໍ່ມີ. ເມືອແມ່ ບໍ່ຕ້ອງຢູ່ນີ້ນະ ເມືອ. ເອົາ ເມືອແມ່ ເມືອ ເມືອ ເມືອ. ບໍ່ແຕ່ງກໍເມືອ. ຊິເມືອນີ້ນະ ກໍຊິເມືອແທ້ນີ້ນະ ບໍ່ມີເງິນລະ ຢູ່ໃສ? ຄຳບາດໜຶ່ງກໍ 50 ລ້ານລະ ເຈົ້າຊິໃຫ້ຂ້ອຍມີຢູ່ໃສຄຳຫັ້ນນະ? 20 ບາດ ຂ້ອຍຊິມີຢູ່ໃສຄຳ 20 ບາດນະ? ອີ່ແມ່ລອງເວົ້າເບິ່ງດູ ຂ້ອຍເປັນລູກຜູ້ຊາຍເດ້ອີ່ແມ່ ເຂົ້າໃຈບໍ່? ບໍ່ເຊື່ອກໍຖາມນາຍບ້ານເບິ່ງແມ່ ລອງຖາມນາຍບ້ານເບິ່ງແມ່. ໄປເມືອແມ່ ບໍ່ຕ້ອງມາຫົວມາຍິ້ມຢູ່ຫັ້ນ ໄປເມືອແມ່ ໄປເມືອ. ຄຳ 20 ບາດ ເງິນ 50 ລ້ານ ຢູ່ໃສ ໃຜຊິມີນະ? ໄປເມືອແມ່ ໄປເມືອໂລດ. ໄປ. ບໍ່ໄດ້ຜົວເອົາຊື່ໆເນາະ. ເອີ ບໍ່ໄດ້ກໍບໍ່ເອົາ ລູກຫາຜູ້ໃໝ່ ຫຼໍ່ກວ່ານີ້. ເງິນ 50 ລ້ານ ຄຳ 20 ບາດ ໂອ້ ຄືແພງແທ້ວະ. ຄ່າດອງໂຄດແພງເນາະ. ໂອ້ຍ ໃຈເຢັນນ້ອງ ໃຈເຢັນໆ. ອັນເອື້ອຍເປັນເອື້ອຍເດີ ຄ່າດອງອະຜ່ອນຜັນໄດ້ ອີ່ແມ່ລາວໃຈດີຢູ່. ໃຈດີແບບໃດເອື້ອຍ? ໂອ້ຍ ລາວກໍລອງຫ້ອງລອງໃຈນ້ອງຊື່ນີ້ແຫຼະ. ຊິລອງຫ້ອງລອງໃຈອີ່ຫຍັງ ເອີ້ນແບບນັ້ນນ້ອງກໍຕົກໃຈຕົວະ 20 ບາດຊິໄປມີຢູ່ໃສ ຫຸ່ນໜຶ່ງນ້ອງກໍບໍ່ມີນີ້ນະ ກໍເບິ່ງດູ ຄົບບໍ່ມີອີ່ຫຍັງນີ້ນະ. ບໍ່ມີຫຍັງຄືກ້າມາຂໍສາວເນາະ. ເອີ ໃຈເຢັນ ໃຈເຢັນ. ເຢັນບໍ່ໄດ້ນີ້ນະ ເຢັນບໍ່ໄດ້. ໄປເມືອເຮົານະ ບໍ່ຕ້ອງຢູ່ ໄປເມືອ ເມືອ ເມືອ ບໍ່ຕ້ອງມານຳຂ້ອຍອີກເດີ. ຄ່າດອງໂຄດແພງເລີຍ 20 ບາດ ໃຜຊິມີຢູ່ໃສ ມີແຕ່ຫຸ່ນໜຶ່ງນີ້ນະ. ໄປເມືອເຮົານະ ໄປເມືອ ເມືອ ເມືອ ເມືອ. ນ້ອງ ດຳຂີ້ຫຼີ່ຢູ່ ເອື້ອຍຊິຫາເອົາຫຼໍ່ກວ່ານີ້ ຫຼໍ່ຂາວລວຍ ອົດເອົາເດີ.